ຄົນເສົ້າແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ອາທິດນີ້ກໍເປັນອາທິດທີ 4 ຫຼືວ່າອາທິດສຸດທ້າຍແລ້ວເນາະ ຂອງເດືອນຕຸລາ ຫຼືວ່າເດືອນອອກໂທເບີເນາະ ພີ່ນ້ອງເນາະ. ຈາກຄວາມເປັນຫ່ວງເປັນໃຍຂອງໂບດລາວອາເມລິກັນເຊເວັນເດແອັດເວັນຕິດ ທີ່ເມືອງຟີນິກ ລັດອາຣິໂຊນາເນາະ ກໍຍັງນຳເອົາພະທຳຂອງພະເຈົ້າມາສຶກສາຮ່ວມກັບພີ່ນ້ອງ ຮອດບ້ານຮອດເຮືອນເໝືອນເດີມເນາະ ພີ່ນ້ອງເນາະ. ມື້ນີ້ທາງລາຍການໄດ້ນຳເອົາພະທຳພະບັນຍັດ 2 ບົດທີ 8 ຂໍ້ທີ 11 ເຖິງຂໍ້ທີ 20 ມາຝາກພີ່ຝາກນ້ອງ ມາສຶກສາຮ່ວມກັນກັບພີ່ກັບນ້ອງເນາະ. ໃນພະທຳບົດນີ້ ເພິ່ນໄດ້ມີຫົວຂໍ້ວ່າ ການຕັກເຕືອນບໍ່ໃຫ້ລືມໄຫຼພະເຈົ້າຢາເວເນາະ. ອັນນີ້ແມ່ນພະທຳຂອງໂມເຊໄດ້ມອບໃຫ້ຊາວອິດສະຣາແອນ. ໂມເຊໄດ້ຕັກເຕືອນໃຫ້ປະຊາຊົນຊາວອິດສະຣາແອນບໍ່ໃຫ້ລືມໄຫຼພະເຈົ້າຢາເວເນາະ. ໃນພະທຳພະບັນຍັດ 2 ບົດທີ 8 ຂໍ້ທີ 11 ເຖິງຂໍ້ທີ 20 ນີ້ ເພິ່ນໄດ້ເວົ້າວ່າ ຈົ່ງໃຫ້ແນ່ໃຈວ່າພວກເຈົ້າບໍ່ລືມໄຫຼພະເຈົ້າຢາເວ ພະເຈົ້າຂອງພວກເຈົ້າ. ຢ່າລົ້ມເລີກທີ່ຈະເຊື່ອຟັງກົດບັນຍັດ ຊຶ່ງຂ້າພະເຈົ້າໄດ້ມອບໃຫ້ແກ່ພວກເຈົ້າໃນວັນນີ້. ເມື່ອພວກເຈົ້າມີອາຫານກິນຕາມຄວາມຕ້ອງການ ແລະ ມີບ້ານເຮືອນດີໆຢູ່ ແລະ ມີຝູງງົວ ແລະ ຝູງແກະ, ເງິນ ແລະ ຄຳ ແລະ ສິ່ງຂອງອື່ນໆຫຼາຍຂຶ້ນ, ຈົ່ງແນ່ໃຈວ່າພວກເຈົ້າບໍ່ໄດ້ກາຍເປັນຄົນຂະຫຍອງພອງຕົວ ແລະ ລືມໄຫຼພະເຈົ້າຢາເວ ພະເຈົ້າຂອງພວກເຈົ້າ, ຜູ້ທີ່ໄດ້ນຳພວກເຈົ້າອອກມາຈາກປະເທດເອຢິບ, ບ່ອນທີ່ພວກເຈົ້າໄດ້ຕົກເປັນທາດຮັບໃຊ້ນັ້ນ. ພະອົງໄດ້ນຳພາພວກເຈົ້າຜ່ານຖິ່ນແຫ້ງແລ້ງກັນດານອັນກວ້າງໃຫຍ່ ແລະ ໜ້າຢ້ານກົວ, ຊຶ່ງມີທັງງູພິດ ແລະ ແມງງອດ ໃນດິນແດນທີ່ແຫ້ງແລ້ງ ແລະ ຂາດນ້ຳນັ້ນ. ພະອົງໄດ້ເຮັດໃຫ້ນ້ຳໄຫຼອອກມາຈາກໂງ່ນຫີນສຳລັບພວກເຈົ້າ. ໃນຖິ່ນແຫ້ງແລ້ງກັນດານນັ້ນ ພະອົງໄດ້ໃຫ້ມານາແກ່ພວກເຈົ້າກິນ, ຄືອາຫານທີ່ປູ່ຍ່າຕາຍາຍຂອງພວກເຈົ້າບໍ່ເຄີຍກິນ. ພະອົງໄດ້ໃຫ້ພວກເຈົ້າຖືກຄວາມທຸກລຳບາກເພື່ອທົດສອບພວກເຈົ້າ, ເພື່ອວ່າບັ້ນປາຍພະອົງຈະອວຍພອນພວກເຈົ້າດ້ວຍສິ່ງດີໆ. ເຫດສະນັ້ນ, ພວກເຈົ້າບໍ່ຕ້ອງຄິດວ່າພວກເຈົ້າຮັ່ງມີເປັນດີດ້ວຍກຳລັງ ແລະ ເຫື່ອແຮງຂອງພວກເຈົ້າເອງ. ຈົ່ງຈົດຈຳວ່າແມ່ນພະເຈົ້າຢາເວ ພະເຈົ້າຂອງພວກເຈົ້າ ທີ່ໃຫ້ອຳນາດແກ່ພວກເຈົ້າກາຍເປັນຜູ້ຮັ່ງມີ. ພະອົງເຮັດເຊັ່ນນີ້ ເພາະພະອົງຍັງສັດຊື່ຕໍ່ພັນທະສັນຍາທີ່ໄດ້ເຮັດໄວ້ກັບປູ່ຍ່າຕາຍາຍຂອງພວກເຈົ້າ. ຢ່າລືມໄຫຼພະເຈົ້າຢາເວ ພະເຈົ້າຂອງພວກເຈົ້າຈັກເທື່ອ ຫຼື ຫັນເຫໄປກາບໄຫວ້ ແລະ ຮັບໃຊ້ພະອື່ນ. ຖ້າພວກເຈົ້າຂືນເຮັດ, ຂ້າພະເຈົ້າເຕືອນພວກເຈົ້າໃນວັນນີ້ໂລດວ່າ ພວກເຈົ້າຈະຖືກທຳລາຍຢ່າງແນ່ນອນ, ເໝືອນດັ່ງທີ່ພະເຈົ້າຢາເວທຳລາຍຊົນຊາດຫຼາຍຕໍ່ໜ້າພວກເຈົ້າຢ່າງໃດ, ພວກເຈົ້າກໍຈະຖືກທຳລາຍຍ້ອນບໍ່ໄດ້ເຊື່ອຟັງພະເຈົ້າຢາເວ ພະເຈົ້າຂອງພວກເຈົ້າຢ່າງນັ້ນ. ແມ່ນເນາະ ພີ່ນ້ອງເນາະ, ພະເຈົ້າເພິ່ນໄດ້ສັ່ງວ່າ, ໂມເຊໄດ້ສັ່ງວ່າ ຢ່າລືມພະເຈົ້າຢາເວ, ຢ່າລືມວ່າທຸກສິ່ງທຸກຢ່າງທີ່ເຮົາມີຢູ່ນີ້ ແມ່ນພະເຈົ້າເປັນຜູ້ປະທານໃຫ້ເນາະ ພີ່ນ້ອງເນາະ. ໃນຂໍ້ທີ 14 ນີ້ ເພິ່ນໄດ້ເນັ້ນວ່າ ຈົ່ງໃຫ້ແນ່ໃຈວ່າພວກເຈົ້າບໍ່ໄດ້ກາຍເປັນຄົນຂະຫຍອງພອງຕົວ ແລະ ລືມໄລພະເຈົ້າຢາເວ ພະເຈົ້າຂອງພວກເຈົ້າ ຜູ້ທີ່ນຳພາພວກເຈົ້າອອກມາຈາກປະເທດເອຢິບ ບ່ອນທີ່ພວກເຈົ້າໄດ້ຕົກເປັນທາດຮັບໃຊ້ຢູ່ນັ້ນເນາະ ພີ່ນ້ອງເນາະ. ເພິ່ນບອກວ່າ ຢ່າລືມທີ່ພະເຈົ້າຢາເວໄດ້ປົດປ່ອຍເຮົາອອກຈາກຄວາມທຸກຍາກ, ຄວາມລຳບາກ. ສະນັ້ນ ເຮົາຈົ່ງໝັ້ນໃຈວ່າພະເຈົ້າຢາເວນັ້ນເປັນຜູ້ຊ່ວຍເຮົາເນາະ. ແລະ ຢູ່ໃນຂໍ້ 17 ນີ້ ເພິ່ນໄດ້ບອກວ່າ ເຫດສະນັ້ນ ພວກເຈົ້າບໍ່ຕ້ອງຄິດວ່າພວກເຈົ້າຮັ່ງມີເປັນດີດ້ວຍກຳລັງ ແລະ ເຫື່ອແຮງຂອງພວກເຈົ້າເອງເນາະ. ເອແມນເນາະ ພີ່ນ້ອງເນາະ. ຢ່າຄິດວ່າເຮົາຫາມາໄດ້ດ້ວຍເຫື່ອດ້ວຍແຮງຂອງເຮົາເອງ. ຖ້າພະເຈົ້າບໍ່ໃຫ້ສະຕິປັນຍາ, ຖ້າພະເຈົ້າບໍ່ໃຫ້ພະພອນແກ່ເຮົາ, ຖ້າພະເຈົ້າບໍ່ມອບທຸກສິ່ງທຸກຢ່າງນີ້ໃຫ້ເຮົາ, ເຮົາຈະມີໄດ້ຢ່າງໃດ? ເພາະວ່າທຸກສິ່ງທຸກຢ່າງເປັນຂອງພະເຈົ້າ. ພະເຈົ້າຢາເວເປັນຜູ້ສ້າງສັບພະສິ່ງ, ເປັນຜູ້ສ້າງຟ້າສະຫວັນເນາະ ພີ່ນ້ອງເນາະ. ເອແມນເນາະ ພີ່ນ້ອງເນາະ. ມາຮອດຕອນນີ້ ເຮົາກໍຈົ່ງລະນຶກເຖິງພະເຈົ້າຢູ່ທຸກເວລາ, ນະມັດສະການພະເຈົ້າ, ຂອບຄຸນພະເຈົ້າຢູ່ທຸກເວລາເນາະ ພີ່ນ້ອງເນາະ. ຈົ່ງອະທິຖານອ້ອນວອນຂໍພະພອນຈາກພະເຈົ້າເນາະ. ເອແມນ ພີ່ນ້ອງ. ມາຮອດຕອນນີ້ ຂ້ານ້ອຍຜູ້ຈັດທຳລາຍການ ກໍຈະນຳເອົາລາຍການນີ້ອຳລາຈາກພີ່ນ້ອງໄປກ່ອນ. ອາທິດໜ້າເຮົາກໍມາພົບກັນເໝືອນເດີມເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງຈົ່ງກົດຕິດຕາມ, ກົດໄລ, ກົດແຊໃຫ້ແດ່ເນາະ ພີ່ນ້ອງເນາະ, ເພື່ອເປັນກຳລັງໃຈໃຫ້ຜູ້ຈັດທຳລາຍການເນາະ ພີ່ນ້ອງເນາະ. ຢ່າລືມກົດຕິດຕາມ, ກົດ Subscribe ເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະ. ເອແມນ ພີ່ນ້ອງ. ລູກຕັດສິນໃຈເດີນຕາມອົງພະເຢຊູ, ລູກຈະຂໍຢູ່ທຳຕາມພະທຳຄຳພີ ບໍ່ປ່ຽນແປຜັນຄຳສັນຍານັບຈາກວັນນີ້ ຈະນຳຂ່າວດີພະຄຳພີສູ່ຊາວປະຊາ. ນັບຈາກວັນນັ້ນ ຈົນມາເຖິງວັນນີ້ ລູກຈຶ່ງໄດ້ມີຊີວິດໃໝ່ຢູ່ກັບພະອົງ. ລູກເປັນຄົນບາບ ທ່ານອະໄພດັ່ງໃຈປະສົງ. ຄວາມຮັກຂອງທ່ານໝັ້ນຄົງ ທ່ານປະສົງຊ່ວຍຊາວປະຊາ. ລູກຂໍອ່ອນນ້ອມ ຂໍກົ້ມກາບບັນຊາ ຂໍພະອົງນຳພາ ທຸກສິ່ງຂໍທ່ານຊົງນຳ ໃຫ້ລູກໄດ້ຢູ່ດິນແດນແຫ່ງຟ້າສະຫວັນ. ໂປດຊົງປະທານພະວິນຍານນຳພາລູກໄປ. ລູກຕັດສິນໃຈຮັບໃຊ້ດ້ວຍຄວາມຊື່ຕົງ. ຂໍພະອົງຊົງນຳພາ ຢ່າໃຫ້ຫຼົງທາງ ໃຫ້ມີຄວາມຮັກເໝືອນດັ່ງພະອົງທຸກຢ່າງ. ຂໍເດີນຕາມທາງແບບຢ່າງອົງພະເຢຊູ. ສິ່ງ ຂໍທ່ານຊົງນຳ ໃຫ້ລູກໄດ້ຢູ່ດິນແດນແຫ່ງຟ້າສະຫວັນ. ໂປດຊົງປະທານພະວິນຍານນຳພາລູກໄປ, ລູກຕັດສິນໃຈຮັບໃຊ້ດ້ວຍຄວາມຊື່ຕົງ. ຂໍພະອົງຊົງນຳພາ ຢ່າໃຫ້ຫຼົງທາງ, ໃຫ້ມີຄວາມຮັກເໝືອນດັ່ງພະອົງທຸກຢ່າງ. ຂໍເດີນຕາມທາງແບບຢ່າງ